ວ່າຊິໄຫວຢູ່ບໍ່ງານໂຕນີ້? ຍັງບໍ່ຮູ້ຄືກັນນັ້ນແຫຼະ. ລອງມາອີກກ່ອນບໍ່? ໂດຍ. ຊິລອງຮອດເດືອນກ່ອນ. ອໍ ສູ້ຮອດເດືອນໜຶ່ງກ່ອນ. ໂດຍ. ຍັງໄຫວ. ເຕັມທີ່ແລ້ວນີ້ ເພິ່ນແຈ້ງເຈົ້ານີ້ ເຂົ້າໃໝ່ນີ້ ສະຕາດເລີ່ມເງິນເດືອນນີ້ເທົ່າໃດກໍໄດ້ບໍ່ 6 ລ້ານ ຄືຈະວ່າ? ມື້ເຂົາວ່າມື້ໜຶ່ງກໍໂຊກແສນຄືກັນ ຄືກໍເຂົາ ເອົາ ອັນນີ້ລາວວ່າເອົາໃຫ້ເຕີມນ້ຳມັນເດີ. ໂດຍ. ໂດຍ ເອົາ ສູ້ໆເດີ ແຕ່ວ່າກະຄືເວົ້າຫັ້ນແຫຼະພີ່ນ້ອງ ວຽກງານເນາະ ຖ້າເຮົາບໍ່ເຮັດເຮົາກະບໍ່ມີ. ພີ່ນ້ອງເນາະ ໜ້າຈະມາແຕ່ວຽກງານແລ້ວເນາະ ສຳລັບທາງນ້ອງມາຍ ເປັນຈັ່ງໃດເດ້ເນາະ ມື້ທີສາມ ວຽກງານໂຕນີ້ນີ້ກະ ໂອ້ຍ ພີ່ນ້ອງເນາະ ກ່ຽວກັບສານເຄມີໄດ໋ພີ່ນ້ອງເນາະ ຕາມທີ່ທາງນ້ອງສອນບອກມານີ້ ເພາະວ່ານ້ອງເພິ່ນກໍເຄີຍໄປເຮັດວຽກງານຢູ່ຫັ້ນປະມານອາທິດໜຶ່ງວ່າຊັ້ນເນາະ ພີ່ນ້ອງເນາະ. ທາງພະແນກຂອງທາງນ້ອງມາຍເຮັດນີ້ນະ ກ່ຽວກັບປັດກວາດນີ້ແຫຼະພີ່ນ້ອງ ທຳໃຫ້ປິວຕິດເສື້ອຜ້າໜ້າແພ ກໍເລີຍເປິເປື້ອນເນາະ ພີ່ນ້ອງເນາະ. ກະກ່ຽວກັບແບບຫີນນີ້ແຫຼະພີ່ນ້ອງເນາະ ຫີນສີຫີນຫຍັງນີ້ແຫຼະ ປະມານນີ້ເນາະ ແຕ່ວ່າມັນກໍມີຫຼາຍພະແນກ ກະເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ເຮົາກະໃຫ້ຄວາມສຳຄັນຫຼາຍເນາະ ໜຶ່ງມາກໍແມ່ນຄວາມປອດໄພນີ້ແຫຼະພີ່ນ້ອງ ອັນຕະລາຍກ່ຽວກັບສຸຂະພາບຮ່າງກາຍ ອັນນີ້ກໍຕ້ອງຖາມທາງນ້ອງເພິ່ນນຳກັນອີກເທື່ອໜຶ່ງ ອັນນີ້ພີ່ນ້ອງເນາະ ວ່າການເຮັດວຽກງານໂຕນີ້ນີ້ ປິດຈົມູກບໍ່ ຫຼືວ່າບໍ່ປິດ ອັນນີ້ກໍດຽວເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ສຳລັບທາງເລື່ອງລາວແຮັບປີ້ເອັນດີ້ ເຮົາກໍໜ້າຈະພັກເບຣກໄວ້ແລ້ວລະບາດນີ້ພີ່ນ້ອງເນາະ ໃຫ້ທາງນ້ອງໆເພິ່ນເຮັດວຽກເຮັດງານດີກວ່າເນາະ ພີ່ນ້ອງເນາະ. ສູ່ວຽກງານຊົນກ່ອນເນາະ. ພຸ້ນລະພີ່ນ້ອງ ຢູ່ໃນພຸ້ນເນາະ ເອົາ ເຂົ້າໄປເບິ່ງນຳກັນ. ເອົາ ໜ້າບ້ານເຮືອນຊານເນາະ ສະອາດສະອ້ານ ປັດກວາດ ຄ່ອຍຄ່ຳລົງແລງເນາະ. ໂອ້ຍ ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຮ້ອນແຮງພີ່ນ້ອງເອີຍເນາະ ໜ້າດຳກ້ຳຄຽດ ໂອ້ຍ ລຳມັນໄໝ້ພີ່ນ້ອງເອີຍ ຫາກວ່າໃສ່ໝວກແນວໃດນີ້ພີ່ນ້ອງເນາະ ມັນຮ້ອນແຮງ. ເອົາ ຫັ້ນແຫຼະເນາະ ກະເບິ່ງນຳກັນພຸ້ນ ໄດ້ຫຍັງເດ້ ກິນເຂົ້າກິນນ້ຳເນາະ. ເປັນຈັ່ງໃດເນາະມື້ນີ້? ເອົາ ສະບາຍດີ. ໂອ້ ເອົາ ສະບາຍດີ. ໄດ້ຫຍັງກິນແລງ? ກິນໝົກອຶ ໃຊ່ກໍ ແຈ່ວ ລວກຜັກ. ໂດຍໆ ເອົາ ມື້ນີ້ທາງນ້ອງທາຍໄປເຮັດວຽກຄືເກົ່າບໍ່ມື້ນີ້ລູກ? ບໍ່ ມື້ນີ້ວັນທິດ. ວັນທິດ. ໂອ້ຍ ຍັງຫຼາຍແທ້ ໄປຫາໜໍ່ໄມ້ບໍ່ເຈົ້າ? ວັນທິດ. ອໍ ວັນທິດນີ້ຄືຢຸດມື້ນີ້ເນາະ. ໂດຍໆ ໂອເຄ ເອົາ ມາເບິ່ງທາງນີ້ກ່ອນ. ປ້າ ມີຫຍັງໃນຄໍ ຍັງເຕັມຢູ່ນີ້ເນາະ. ມີແຕ່ເປັນນ້ຳ ໂອ້ ອັນຕະລາຍເດ້ນີ້ເນາະ. ເອົາ ເບິ່ງເດີ ໄປເຊັງໜີບກໍໄດ້ ອັນວ່າ ອັນ ຫາກະມານີ້ບໍ່? ໂດຍ. ໂທ້ເນາະ ພີ່ນ້ອງເອີຍ ເປັນຈັ່ງໃດນີ້ ເຮັດວຽກເຮັດງານມື້ທີສອງທີສາມມື້ນີ້ເນາະ? ໂດຍ ທີສາມມື້ນີ້ແຫຼະ. ໂອເຄຢູ່ບໍ່ນ້ອງ? ວ່າໜັກກວ່າເຮົາເຮັດວຽກຢູ່ເຮືອນອີກ. ໜັກກວ່າເຮັດວຽກຢູ່ເຮືອນອີກ. ໂດຍ ມືກະຕີຫີນ. ແບບໃດກໍ? ມືຕະດາງ. ບໍ່ ນ້ອງທາຍແບບໃດ? ເພາະວ່າມືກະຕີຫີນ. ຕີຫີນ. ມື້ນີ້ມີແຕ່ສ່ຳນີ້ແຫຼະ ຫີນເຮົາຕີ. ອໍ ຕີຫີນນີ້ໃຊ້ມືທຸບບໍ່? ໃຊ້ເຄິກຕີ. ຫານແມ່ນເລີຍເນາະ. ຄັນຊິເວົ້າກໍເຮັດງານກ່ຽວກັບຫີນນີ້ແຫຼະເນາະ. ໂດຍ ມືກະສັກ ມືກະປັດ ຫຼາຍຊະນິດແຫຼະໃຫ້ເຮັດ. ໂອ້ຍເນາະ ກໍຫຼາຍຄູ່ຫຼາຍຄົນ ພີ່ນ້ອງວ່າ ໂອ້ຍ ໃຫ້ຫາເຮັດງານໃໝ່ຊະ ເປັນຫຍັງກະ ໂອ້ຍ ຈັກຊິເວົ້າແນວໃດພີ່ນ້ອງເອີຍ ງານການຢູ່ບ້ານເຮົາກະຫາຍາກ. ບໍ່ມີແຫຼະ ຊິຫາງານໃໝ່. ຈັກຊິເຮັດວຽກຢູ່ໃສນະພີ່ນ້ອງ ຄັນບໍ່ໄປກໍຕ້ອງໄປໄກເທົ່ານັ້ນ. ອັນແຖວໃກ້ໆນີ້ມັນບໍ່ຄ່ອຍມີບາດນີ້ ວຽກງານກະ ເຈັບໝົດ ຂາ ຕີນ. ປວດບໍ່? ໂດຍ. ເບິ່ງມືມົດແຕກ ເຮົາຕີ. ເອົາ ເຈົ້າເລົ່າປະສົບການໃຫ້ເບິ່ງນະ ເຂົ້າໄປແລກໆນີ້ເຮັດວຽກແບບໃດນີ້? ນີ້ນະ ແຕ່ແລກກໍຊອກດິນ ດິນເປົ່າໂຕນັ້ນມັນໃຫຍ່. ດິນໂຕນັ້ນ ດິນໂຕດຳໆນັ້ນແຫຼະ ນີ້ຄືນີ້ແຫຼະ ດິນໂຕນັ້ນ ທັງສອງ. ບາດນີ້ແນວໃດຕໍ່ບາດນີ້? ມືກໍກວາດນັ້ນແຫຼະ. ປັດກວາດບໍ່? ໂດຍ. ອໍ ທີ່ວ່າມັນເປັນຂີ້ຝຸ່ນອອກມານີ້ ຄືເຈົ້າປັດກວາດຊັ້ນບໍ່? ໂດຍ. ທີ່ວ່າມັນຕິດອັນເສື້ອຜ້າໜ້າແພນີ້? ໂດຍ ມືກໍຕີຫີນນັ້ນແຫຼະ. ຕີຫີນ. ໂດຍ ມັນຫຼາຍເດ້ ບໍ່ຮູ້ແດ່ ຫຼາຍຊະນິດ. ນ້ອງທາຍ ໄປລອງເບິ່ງບໍ່ລະ? ເຮົາລອງບໍ່ໄດ້. ລົ້ມພໍດີເດ້ນີ້ ທາງນີ້ເນາະ. ມີແຕ່ໄປຫາໜໍ່ໄມ້ຊິໄດ້. ຄັນຫາໜໍ່ໄມ້ນີ້ຄືຢູ່ດອກເນາະ. ໂດຍ. ໂອ້ຍ ເອົາ ແຕ່ວ່າກະຄິດວ່າໜັກແມ່ນບໍ່ ຕາມທີ່ເຈົ້າຄິດ? ໂດຍ ຕ້ອງອົດທົນນັ້ນແຫຼະ. ເບິ່ງມືມົດ ຫົວຕີນມົດແຕກ. ໂອ້ ເນາະ ພີ່ນ້ອງເອີຍ ດຽວມານັ່ງພີ້ກໍໄດ້ ມັນຢາກມືດ ພີ່ນ້ອງເອີຍ. ໃຊ້ມື ມືອັນເປື່ອຍເບິດເລີຍບໍ່? ແມ່ນໝົດ ແຕ່ມື້ວານນີ້ບໍ່ມີ. ມືໂພງເບິດນີ້ ສັ່ນເດ້ນີ້ເນາະ. ໂດຍ. ຄ້າຍໆແບບຄືເຮົາຕີເຂົ້ານະເນາະ. ໂດຍ. ຄືຕີເຂົ້າຫັ້ນແຫຼະ ພີ່ນ້ອງເອີຍ. ໂຕນັ້ນມັນໃຫຍ່ກວ່ານີ້ອີກ. ກ້ອນດິນປະມານຊ່ຳນີ້ບໍ່? ກວ່ານີ້ອີກເດ້ ປະມານຊ່ຳນີ້. ຊ່ຳບ່ອນຄົກເຈົ້າຕຳເຂົ້າອະ? ໂດຍ. ແລ້ວບາດນີ້ຄ້ອນທຸບບໍ່? ໂດຍ ມືກໍຊ່ຳນີ້ ມືກໍຊ່ຳນີ້ ມັນຫຼາຍ. ປາໂທ້ ນ້ອງທາຍໄປເຮັດນີ້ລົ້ມພໍດີນີ້ເນາະ. ໂອ້ຍ ເອົາຊະພີ່ນ້ອງເອີຍ ນັ່ງມຸມເກົ່າມຸມເດີມນີ້ແຫຼະ ນັ່ງຖາມທາງນ້ອງເພິ່ນອີກກ່ອນ. ຖາມວຽກງານເດ້ນີ້ພີ່ນ້ອງເອີຍ. ອັນເຈົ້າໝູນມາພີ້ຂຶ້ນກໍໄດ້ລະ. ຫາກໍມາເນາະ. ໂດຍ. ແລ້ວເມືອແຕ່ງານນັ້ນລະເມືອເຮືອນເລີຍ. ອັນວ່າຂີ່ລົດຈັກຫັ້ນບໍ່ໄປ? ໂດຍ. ໂອ້ ໃສ່ນ້ຳມັນ ທາງແມ່ຂ້ອຍໄປຫາໜໍ່ໄມ້ນັ້ນແຫຼະ ຊິໃຫ້ຂ້ອຍໃສ່ນ້ຳມັນລົດ. ໃສ່ນ້ຳມັນລົດແສນໜຶ່ງ ຍັງບໍ່ໄດ້ເຕັມຖັງ. ນ້ຳມັນນີ້ລິດເທົ່າໃດຊະດຽວນີ້ນະ? ບໍ່ຮູ້ຄືກັນ ມັນບໍ່ໄດ້ຫຼາຍນະ ໃສ່ແສນໜຶ່ງຢູ່ນັ້ນ ຍັງບໍ່ເຕັມຢູ່ໃນລົດນັ້ນ. ອໍ ເນາະ ເອົາ ນ້ຳມັນກໍແພງ ວຽກງານກໍຫາຍາກ ຖ້າວ່າເຮັດໄປງານກໍ ມັນກໍຈັກແນວໃດບາດນີ້ເນາະ. ໂດຍ. ອັນໝູ່ທີ່ວ່າໄປເຮັດນຳເຈົ້ານັ້ນ ເປັນຈັ່ງໃດຊະ ເຂົາເຈົ້າເຮັດໄດ້ຢູ່ໄດ້ຢູ່ບໍ່? ເຂົາບໍ່ໄດ້ຮັບເດ້ ເຂົາຮັບຫຼາຍເລີຍຄົນ. ມັນຫຼາຍບ້ານເຮັດ ບໍ່ແມ່ນແຕ່ບ້ານຜູ້ດຽວ ບ້ານນິວກໍເຮັດຢູ່ນັ້ນໝົດ ບ້ານສົງ. ຄືຄ້າຍໆອັນທີ່ວ່າໄປນີ້ກໍມີແຕ່ເຈົ້ານີ້ບໍ່? ໂດຍ. ເອົ້າ ເຈົ້າເຮັດງານຢູ່ຫັ້ນ ເຈົ້າບໍ່ຢ້ານບໍ່ຊະ? ຢ້ານຄືກັນນັ້ນແຫຼະ ໄປຜູ້ດຽວ ເມືອຜູ້ດຽວນັ້ນແຫຼະ. ດີແຕ່ວ່າມັນເປັນກາງເວັນເນາະ. ໂດຍ. ທີ່ວ່າໂຮງງານນັ້ນ ຄືເຮົາຂຶ້ນໄປນີ້ ມັນຊິຢູ່ຊ້າຍມື ອັນເປັນກະຕູບຫັ້ນບໍ່? ໂດຍ. ຕອນນັ້ນບໍ່? ເວລາອອກມາກິນເຂົ້ານະ ກິນຢູ່ຫັ້ນບໍ່? ບໍ່ ເຮົາກິນຢູ່ເຮືອນ ເຮືອນນັ້ນ ເຮືອນປ້າເຮົານັ້ນ ຢູ່ບ້ານດອນຫຼົວນັ້ນ ເຮົາກິນ. ແຕ່ວ່າແບບໝ່ອງທີ່ວ່າເຂົາເຈົ້າພັກນັ້ນ ມັນກິນຢູ່ໝ່ອງກະຕູບນັ້ນເນາະ? ໂດຍ. ມື້ກໍຢູ່ນັ້ນແຫຼະ ຢູ່ງານນັ້ນແຫຼະ ເຂົາກິນ ເວລາມັນກິນ. ເນາະ ເປັນຈັ່ງໃດເນາະ ຄິດວ່າຊິໄຫວຢູ່ບໍ່ງານຕອນນີ້? ຍັງບໍ່ຮູ້ຄືກັນນັ້ນແຫຼະ. ລອງມາອີກກ່ອນບໍ່? ໂດຍ. ຊິລອງຮອດເດືອນກ່ອນ. ອໍ ສູ້ຮອດເດືອນໜຶ່ງກ່ອນ. ໂດຍ. ຍັງໄຫວກໍເຮັດອີກ ວ່າຊິຮອດເດືອນພັກມື້ໜຶ່ງ. ຖ້າວ່າໄຫວກໍແມ່ນວ່າເຮັດຕໍ່ອີກເນາະ. ໂດຍ. ແຕ່ວ່າ ກໍຮັບເງິນເດືອນປະມານວັນທີ 20 ນັ້ນ. ເຮັດງານນີ້ໄດ້ເງິນເດືອນເປັນວິກຊັ້ນບໍ່? ໂດຍ. ເພິ່ນໄດ້ແຈ້ງເຈົ້າຢູ່ບໍ່ ຫຼືວ່າເປັນເດືອນເລີຍເງິນໃຫ້? ເປັນເດືອນນັ້ນແຫຼະ. ໃຫ້ເຕັມເດືອນເລີຍ? ໂດຍ. ເອົ້າ ບໍ່ໄດ້ໃຫ້ເປັນ ບໍ່ໃຫ້ເປັນວິກເນາະ. ວ່າເດືອນໜຶ່ງ ມື້ເຂົາ ມື້ກໍ 4 ລ້ານ ມື້ກໍ 5 ລ້ານ ສ່ຳນັ້ນນັ້ນແຫຼະ. ເຕັມທີ່ແລ້ວນີ້ ເພິ່ນແຈ້ງເຈົ້ານີ້ ເຂົ້າໃໝ່ນີ້ ສະຕາດເລີ່ມເງິນເດືອນນີ້ເທົ່າໃດກໍໄດ້ບໍ່ 6 ລ້ານ ຄືຈະວ່າ ມື້ເຂົາວ່າມື້ໜຶ່ງກໍ 200,000 ຄືກັນ ຄືກໍເຂົາກ່ອນນັ້ນເດ້ ໝູ່ເຂົາກ່ອນກໍສ່ຳນັ້ນຄືກັນ. ຍັງບໍ່ຮູ້ຄືກັນນັ້ນແຫຼະ. ເອົາງ່າຍໆຊະ ເພິ່ນໃຫ້ເປັນວັນເນາະ. ໂດຍ. ມັນກໍບໍ່ແມ່ນເປັນເດືອນເດ້ ຖ້າວ່າເຈົ້າຢຸດວັນອາທິດນີ້ເພິ່ນກໍບໍ່ໄລ່ໃຫ້ແມ່ນບໍ່? ວ່າຢຸດວັນທິດນັ້ນເຂົາຕັດເງິນ. ຫັ້ນບໍ່ ກໍເປັນວັນຄືເກົ່າຫັ້ນແຫຼະ ຄັນວ່າເງິນເດືອນນີ້ ຄືວັນອາທິດເພິ່ນຢຸດນີ້ ເພິ່ນກໍຕ້ອງຊົດເຊີຍໃຫ້ເຮົາ ເຮົາກໍຕ້ອງໄດ້ ບໍ່ ຖ້າວ່າເປັນເງິນເດືອນ ອັນນີ້ເພິ່ນບໍ່ໄດ້ຄິດໃຫ້ເນາະ. ໂດຍ. ມັນກໍສ່ຳລາຍວັນຫັ້ນແຫຼະເບາະ. ເຂົາຕັດນັ້ນແຫຼະ ວ່າສາມມື້ມຶງພັກກໍຄືກັນ ເຂົາຕັດ. ຫຼາຍຄົນ ຫຼາຍຄົນເຂົາບໍ່ມາ. ມື້ເຮົາເຂົ້ານັ້ນເດ້ ຫຼາຍຄົນກໍເຂົາເອົາເງິນມ່ວນແຮງ ມື້ກໍໄດ້ 5 ລ້ານ ມື້ກໍໄດ້ 6 ລ້ານ ສ່ຳນັ້ນ ໂຫ ໄດ້. ແຕ່ວ່າຖ້າວັນລະ 200,000 ນີ້ຊິຢູ່ ເດືອນໜຶ່ງນີ້ຊິໄດ້ຢູ່ປະມານ 6 ລ້ານເນາະ ແຕ່ວ່າຕ້ອງເຮັດຊຸມື້ເດ້. ໂດຍ ເຮັດຊຸມື້ບໍ່ໄດ້ຂາດນັ້ນແຫຼະຊິໄດ້. ບາງເທື່ອເຮົາບັດເຈັບປ່ວຍໄຂ້ຈັ່ງຊີ້ເດ້ ສະບັດນີ້ຊິໄປວຽກໄດ້ ຍັງບໍ່ຄືກັນ ແຕ່ເຮົາເຂົ້າແຕ່ປີນີ້ຍັງບໍ່ຮູ້ຮອດບໍ່ຮອດຄືກັນບໍ່ ຍັງບໍ່ຮູ້ຄືກັນວ່າຊິຮອດບໍ່ຮອດ 6 ລ້ານນັ້ນແຫຼະ. ເຮົາໄປເຂົ້າໃໝ່ນັ້ນແຫຼະ ຟັງເບິ່ງເນາະ. ໂດຍ ຈະໄດ້ 4 ລ້ານເຮົາກໍດີໃຈແລ້ວ ສ່ຳນັ້ນກໍ ໄດ້ເດືອນໄດ້ 4 ລ້ານກໍດີໃຈ. ໂດຍ. ອັນວ່າ ເຮົາກວ່າໝູ່ເດ້. ຮະ? ເຮົາເຂົ້າຕາມຫຼັງໝູ່. ເຂົ້າຕາມຫຼັງໝູ່. ໂດຍ. ເຕັມທີ່ເດືອນ 4 ລ້ານນີ້ກໍດີໃຈແລ້ວເນາະ. ໂດຍ. 4 ລ້ານນີ້ກໍປະມານເງິນບາດເງິນໄທເຮົານີ້ຊິປະມານ 6,000 ເກືອບ 7,000 7,500 ບາດ ປະມານນີ້ແຫຼະພີ່ນ້ອງ ປະມານນີ້ແຫຼະ ເດືອນໜຶ່ງ. ເຂົ້ານ້ຳເຮົາບັດຖືໄປກິນເອງເນາະ. ໂດຍ. ບໍ່ມີອາຫານ ມີແຕ່ເອົາໝາກຖົ່ວ ບໍ່ມີໝາກຖົ່ວ ເອົາໄປຫາໜໍ່ໄມ້ໃຫ້ແມ່ ເຮົາໄປຫາໜໍ່ໄມ້ ໄປຫາໜໍ່ໄມ້ ເອົາໄປກິນຢູ່ໂຮງງານ ກິນຢູ່ເຮືອນປ້າເຮົາ ກິນຢູ່ເຮືອນປ້າ. ໂດຍ. ໂອ້ ມື້ກໍກິນໝາກເຂືອ ບັດນີ້ອັນຄ່ານ້ຳໝອກກັບນ້ຳມັນເຮົາອີກເນາະ. ໂດຍ. ເຮົາເປັນເດືອນກໍໄດ້ລ້ານໜຶ່ງ ໄດ້ຊິໃສ່ນ້ຳມັນ ຄ່ານ້ຳມັນນີ້ກໍໄປກັບນີ້ ເດືອນໜຶ່ງນີ້ບໍ່ຢູ່ເດີລ້ານເນາະ. ໂດຍ. ເພາະວ່ານີ້ກໍໄກຢູ່ ບໍ່ຫຼຸດເລີຍ ອັນຮອດບໍ່ຈັກ 10 ຫຼັກ ໄກເຕີບຢູ່ໃດ໋. ເຮົາໃສ່ນ້ຳມັນ ແຕ່ມື້ວານນີ້ເຮົາໃສ່ເສັ້ນໜຶ່ງ ມັນບໍ່ເຕັມຖັງ ແຕ່ມື້ເຮົາເຂົ້ານັ້ນ 50 ເຮົາໃສ່ ເປັນ 150,000 ແລ້ວເຮົາໃສ່ ໄປກັບນີ້ກໍໄກເຕີບຢູ່ໃດ໋. ເອົ້າ ສະເລ່ຍແລ້ວນີ້ເດືອນໜຶ່ງນີ້ ຄ່ານ້ຳມັນນີ້ກໍບໍ່ຢູ່ແລ້ວ ລ້ານໜຶ່ງ 2 ລ້ານ ໄດ້ເງິນເດືອນມາກໍ ຄືສົມມຸດເຈົ້າວ່າ 4 ລ້ານ ກໍຫັກອອກໄປຄ່ານ້ຳມັນລ້ານໜຶ່ງ ຫຼືຢູ່ສາມ ຄ່າກິນຄ່າຢູ່ນີ້ກິນນຳເຮືອນເຮົາເອງເນາະ. ໂດຍ. ກໍທຳມະດາພີ່ນ້ອງເອີຍ ມີຫຍັງກໍກິນ ມີຫຍັງກໍກິນນັ້ນແຫຼະ ມີໜໍ່ໄມ້ກໍກິນໜໍ່ໄມ້ ເລັດເອົາຍອດໝາກຕຳຫຼອກຕຳລຶງນີ້ແຫຼະ ລວກໄປກິນເນາະ. ໂດຍ. ບໍ່ມີກໍກິນແຈ່ວນີ້ອີກ. ເອົາ ກໍດີໄດ໋ພີ່ນ້ອງເອີຍ ທາງນ້ອງເພິ່ນປ່ຽນຄວາມຄິດທີ່ຢາກໄປເຮັດວຽກເຮັດງານ ຖືວ່າເປັນປະສົບການເດ້ນີ້ເນາະ. ເປັນປະສົບການທີ່ປະເຊີນຄວາມຮູ້ກໍແມ່ນ ແລ້ວກໍເຈີຜູ້ຄົນມາກມາຍກໍແມ່ນ ໂດຍ ເນາະ ກໍຊິມຸ່ນແຕ່ຫາຕົ້ນໜໍ່ໄມ້ ບັດກໍແມ່ນຢູ່ ແຕ່ວ່າກໍເຮົາບັດບໍ່ມີປະສົບການເນາະ. ໂດຍ ມັນບໍ່ຮອດວ່າຊິໄດ້ 200,000 ແລ້ວ ມັນບໍ່ມີຫັ້ນແຫຼະ ວ່າເມື່ອຍຄືກັນ ກໍຕ້ອງອົດທົນນັ້ນແຫຼະ ຊິໄດ້ເງິນຫຼາຍສ່ຳນັ້ນ ໄດ້ເງິນລ້ານ ຊິຊື້ເຂົ້າກິນ ຈັກໜ້ອຍເຂົ້າກິນບໍ່ມີແລ້ວ ຈັກໜ້ອຍເສຍຫຍ້ານີ້. ເນາະ ນີ້ເຈັບແຂນໄດ໋ນີ້ເນາະ. ແມ່ນ ເຈັບໝົດທາງນີ້. ໂອ້ ໄດ໋ນີ້ພີ່ນ້ອງ ແບບວ່າທຸບໄມ່ໃຊ່ບໍ່ນ້ອງ? ໂດຍ. ອໍ ແຂງຢູ່ບໍ່ດິນ? ແຂງຢູ່ ມືຕົວແຂງປະມານ 10 ເທື່ອ 10 ເທື່ອນັ້ນນະ ຍັງບໍ່ໄດ້ແຕກຊ້ຳ. ທຸບ 10 ເທື່ອກໍຍັງບໍ່ແຕກຢູ່? ໂດຍ ມືກໍຕົວແຕກ 10 ເທື່ອກໍແຕກ ມືກໍບໍ່. ທຸບແລ້ວບັດນີ້ອັນເຂົາເຈົ້າເອົາເຄື່ອງໄປບົດບໍ່ ຫຼືວ່າແບບໃດນີ້? ເອົາໄປບົດ ປະມານສ່ຳແຄ່ນີ້ແຫຼະ ເຂົາໃຫ້ເປັນທຸບ ອັນ ຄືໃຫຍ່ສ່ຳອັນວ່າຄົກນີ້ກໍໄປທຸບມັນແຕກ ສ່ຳປະມານສ່ຳກຳປັ້ນນີ້ກໍຈັ່ງ ສ່ຳນີ້ ປະມານສ່ຳນີ້ເນາະ. ໂດຍ. ແລ້ວຈັ່ງເອົາໄປເຂົ້າເຄື່ອງບົດ. ໂດຍ. ຖ້າວ່າໃຫຍ່ຫັ້ນມັນກໍບົດບໍ່ໄດ້ບໍ່? ບໍ່ໄດ້ນະ. ໂອ້ ທີ່ວ່າດຳໆມັນຕິດເຊື້ອຄໍນີ້ ເປັນເຄມີໄດ໋ນີ້ເນາະ. ໂດຍ ເບິ່ງ ເບິ່ງແຂ້ງລາວພີ່ນ້ອງ. ນີ້ເຮົາບໍ່ໄດ້ ນີ້ກໍເຮົາບໍ່ໄດ້ເຮັດຢູ່ດິນນັ້ນ ເຮົາຊັກດິນນັ້ນ ຊັກດິນນີ້ກໍໝົດເລີຍ ມືທາງຕີນນີ້. ນີ້ເຮົາທຸບໄວ້ຫີນ. ໝົດເຮົາລ້າງແດ່. ເຈົ້າເອົາຫຍັງລ້າງ ອັນມັນຈັ່ງອອກອັນນີ້ນະ? ເອົາສະບູເດ້ ຢາສີເທື່ອສຸນີ້ແຫຼະ ມັນອອກ. ສະບູ. ໂດຍ ເບິ່ງສົ້ນມືກໍໝົດແຕກຂອງໄຊນັ້ນ. ໂອ້ ຮ້ອນແທ້. ສະບູອາບນ້ຳເຮົານີ້ບໍ່? ໂດຍ. ມັນກໍອອກຢູ່ບໍ່? ມັນອອກຢູ່ ໃສ່ແຕ່ເບຣອດນັ້ນເດ້ ເຮົາສູດຢູ່. ແຕ່ມັນບໍ່ໄດ້ອອກຫຼາຍ ມືກໍຍັງຢູ່. ໂອ້ ເວລາກິນເຂົ້າກິນນ້ຳຫັ້ນແຫຼະນີ້ເນາະ. ມັນຍາກ. ໂອ້ ຕິດເບິດແຫຼະນີ້ເນາະ. ໂດຍ. ໂອ້ຍ ລະວັງເດີພີ່ນ້ອງ ກ່ຽວກັບງານແບບນີ້ ກ່ຽວກັບສຸຂະພາບນີ້ຕ້ອງມາກ່ອນຢູ່ແລ້ວ ຕາມບໍ່ແຊງເບິ່ງນີ້ ເພາະວ່າມັນເປັນຢູ່ກັບສານຝຸ່ນ ຈັກໜ້ອຍສືບເຂົ້າໄປນີ້ ໃສ່ປິດຈະມູກຢູ່ບໍ່ ເຮັດງານກະ? ໃສ່ຢູ່ ເຂົາໃຫ້. ແຕ່ວ່າມັນກະປິດກະສ່ຳເຂົ້າຄືເກົ່າຫັ້ນນະເນາະ. ໂອ້ຍ ມັນເປື້ອນແລ້ວເດ້. ຮະ? ມັນເປື້ອນແຮງ. ມັນເປື້ອນແຮງ. ເປັນສີດຳ. ໂອ້ຍ ວ່າມັນ ຜ້າປິດປາກນີ້ ມັນຊິຍົກຕົວຢ່າງຄືເຮັດເຕົາຖ່ານນັ້ນແຫຼະພີ່ນ້ອງ ເວລາເຮົາອອກມານີ້ດຳເບິດແລ້ວແຖວຈະມູກນີ້ ເຮົາສືບເຂົ້າໄດ້ເນາະ. ໂດຍ ຍິ່ງປິດເທົ່າໃດນີ້ ຝຸ່ນນີ້ຍິ່ງສືບເຂົ້າໄປແຮງ ເພາະວ່າເຮົາໃຈແຮງ ເຮົາຫາຍໃຈແຮງເດ້. ຖ້າມື້ນີ້ແດດແຮງໆ ວ່າເຮົາຢູ່ໃນແດດນັ້ນແຫຼະ ເຮົາຖືກດິນ. ຈົນຮ້ອນມື. ແລ້ວມື້ນີ້ກໍອາກາດກໍຮ້ອນຊ້ຳເນາະ ແຕ່ວ່າໝ່ອງເຮັດນະ ມັນຢູ່ໝ່ອງຮົ່ມຢູ່ເນາະ. ບໍ່ ຢູ່ເມືອງແດດ. ຢູ່ກາງແດດບໍ່ມີຮົ່ມເລີຍ? ບໍ່ມີ. ອໍ ວ່າມື້ກໍຊັກດິນ ມື້ກໍຢູ່ໃນແດດ ມື້ກໍຢູ່ໃນຮົ່ມ ຢູ່ເຮືອນນັ້ນແຫຼະ. ອັນວ່າອັນພະແນກເຈົ້າເຮັດນັ້ນ ມີນຳກັນຈັກຄົນຊະເຮັດວຽກ? ປະມານເຂົາຂັບລົດໜຶ່ງຄົນ ວ່າເຮົາທຸບ ບໍ່ ອັນພະແນກທຸບດິນຢູ່ນຳກັນນັ້ນແຫຼະຈັກຄົນ? ຫ້າຄົນ. ຫ້າຄົນບໍ່? ໂດຍ ສາມຄົນກໍທຸບນັ້ນ ສາມຄົນນັ້ນກໍໃສ່ຢູ່ໃນໄມ້ນັ້ນແຫຼະ. ເອົາ ກະດີແຕ່ວ່າໃສ່ຜ້າປິດປາກນຳຫັ້ນແຫຼະເນາະ. ໂດຍ. ເພື່ອຄວາມ ອັນນີ້ສຸຂະພາບເຮົາ ທາງພີ່ນ້ອງ FC ເພິ່ນແຈ້ງມາທາງ WhatsApp ນຳແດ່ພີ່ນ້ອງ ທາງ Messenger LINE ວ່າໃຫ້ໃສ່ຜ້າປິດຈະມູກນຳເນາະ. ແຕ່ວ່າກໍຄືວ່າ ຖ້າຍິ່ງເຮົາປິດ ບໍ່ຍິ່ງຫາຍໃຈ ບໍ່ຍິ່ງຜືດເນາະ ຍິ່ງສືບເຂົ້າໄປ ເຕັມໂລດໄດ້ປອດນີ້ພີ່ນ້ອງເອີຍ. ບໍ່ຮູ້ຄືກັນ ມື້ອື່ນຍັງເຮົາເຮັດຫຍັງອີກ ມື້ອື່ນເຮົາໃຫ້ເຮັດ. ແລ້ວແຕ່ເພິ່ນຊິຈັດແຈງໃຫ້ເນາະ. ໂດຍ ມື້ກໍທີມ ຢູ່ທີມເດ້ ມື້ກໍຫ້າຄົນ ມື້ກໍສາມຄົນໃຫ້ຢູ່. ມື້ກໍສີ່ຄົນ ມື້ກໍປັດນັ້ນແຫຼະ. ມັນຫຼາຍຊະນິດໃຫ້ເຮັດ. ຫຼາຍຢ່າງຫຼາຍແນວເນາະ. ໂດຍ ທີມງານວ່າທີມນີ້ເຮັດນີ້ ທີມນັ້ນເຮັດນັ້ນ ແບບຄ້າຍໆວ່າພະແນກຫັ້ນແຫຼະເນາະ. ໂດຍ. ພະແນກວຽກໃຜວຽກມັນ ພີ່ນ້ອງ ຈັດແຈງ ມັນຢູ່ໂຮງງານໃຫຍ່ເດ້ເນາະ. ໂດຍ. ເອົາ ກະ ແລະ ບໍ່ມີຫຍັງມາຕິດຕາມວຽກງານໂຕນີ້ເນາະ ໃຫ້ທາງພີ່ນ້ອງ FC ຮັບຮູ້ນຳກັນອີກລອບໜຶ່ງ ມື້ທີສາມເນາະ. ເອົາ ອົດສູ້ເອົາເນາະ. ອົດສູ້ເອົາ. ເບື້ອງນັ້ນກໍປວດຄືກັນບໍ່? ເບື້ອງນີ້ບໍ່ ເບື້ອງນີ້ແຫຼະປວດ. ເພາະວ່າວຽກທຸບນີ້ຜູ້ຍິງເນາະ ບໍ່ຄືຜູ້ຊາຍພີ່ນ້ອງ ທຸບນີ້ມັນກໍຈະອີກແນວໜຶ່ງຢູ່ໃດ໋. ຫາກໍມາຮອດເນາະ ຍັງບໍ່ທັນໄດ້ອາບນ້ຳອາບໃນເນາະ ແລ້ວກໍໄດ້ຫຍັງສະກິນເຂົ້າແລງແລ້ວເນາະ? ກິນຢູ່ນະ ອັນນີ້ ມະເຂືອນະ ລວກຜັກຫັ້ນບໍ່? ໂດຍ. ບໍ່ມີອາຫານຊິກິນ ກໍໄປບ່ອນດົງ ທີ່ໃສ່ນ້ຳມັນລົດ ໃສ່ 20 ພັນກໍພໍຍັງຢູ່. ວ່າໃສ່ໃຫ້ມັນເຕັມຖັງໂລດ ຈັກໜ້ອຍກໍບໍ່ຢາກແລ່ນ ຕື່ນແຕ່ນອນນັ້ນກໍໄປ. ແມ່ນຫັ້ນແຫຼະ. ເອົາໄປເນາະ ປະມານເຮົາເມືອແຕ່ໄປ 6 ໂມງກໍໃຫ້ເຮັດງານໂລດຊ່ວງນີ້. ເອົາ ບໍ່ໄດ້ເຂົ້າງານ 7 ໂມງບໍ່? ບໍ່ແລ້ວ ວ່າເຮົາມາໄວໃຫ້ເຂົ້າໂລດ. ໄປຮອດໄວນີ້ແມ່ນເຂົ້າເລີຍ? ໂດຍ. ແມ່ນ ຮອດແລ້ວ ຄື 7 ໂມງວ່າ ເຂົາເວົ້າ. ຄືເຈົ້າຕື່ນຢູ່ພີ້ນີ້ຈັກໂມງ? 5 ໂມງບໍ່? ໂດຍ. ຕື່ນຢູ່ພີ້ 5 ໂມງ ແລ້ວໄປພຸ້ນຮອດ 6 ໂມງເຮັດເລີຍ? ໂດຍ. ແຕ່ວ່າໄປຮອດໄວກໍແມ່ນ ຄືເຮັດເດີນາຍເນາະ. ໂດຍ ເມືອຕະກິນເຂົ້າຢູ່ເຮືອນປ້າເຮົານັ້ນກໍໄປ. ໂອ້ ແມ່ນຄືທາງນ້ອງສອນເວົ້າຢູ່ພີ່ນ້ອງ ນ້ອງສອນວ່າ ບໍ່ຕົງເວລາ ຄືໄປຮອດ 6 ໂມງກໍເພິ່ນໃຫ້ເຮັດກໍແມ່ນເຮັດເລີຍ. ໂດຍ. 7 ໂມງກໍເຮັດເລີຍ. ແມ່ນທາງນ້ອງສອນເວົ້າຢູ່ ເພາະວ່າລາວກໍເຄີຍໄປເຮັດຢູ່ຫັ້ນວ່າອາທິດໜຶ່ງວ່າຊັ້ນ ແຕ່ວ່າມີວຽກທາງຄອບຄົວກໍໄດ້ອອກມາກ່ອນ. ປູກມັນປູກຫຍັງລາວຫັ້ນແຫຼະ ລາວກໍເຄີຍເຮັດຢູ່. ມັນເປັນງານສານເຄມີຄວັນເນາະ ຄືເຈົ້ານີ້ແຫຼະຕິດ. ມື້ນີ້ບໍ່ໄດ້ດຳແລ້ວ. ມື້ວານນີ້ມັນດຳກວ່ານີ້ອີກ. ເສື້ອຜ້າໜ້າແພນັ້ນໜັກແຮງເນາະ. ໂດຍ. ມື້ນີ້ບໍ່ໄດ້ປານໃດບໍ່ມື້ນີ້? ບໍ່ໄດ້ປານໃດ ເຮົາບໍ່ໄດ້ຊັກດິນນັ້ນເດ້ ຊັກດິນໂຕດຳນັ້ນມັນດຳກວ່ານີ້ອີກ. ເອົາ ເບິ່ງອີກ ນ້ຳມັນເຮົາລ້າງແລ້ວ ລ້າງມືອີກມື້ອື່ນຊະເນາະ. ໂອ້ຍ ພີ່ນ້ອງເອີຍ ທາງອັນນີ້ຄອບຄົວມາເບິດແລ້ວນີ້ເນາະ ເອົາມາແຕ່ລວມບໍ່? ໂດຍ. ຍຸງຫຼາຍແທ້ເນາະ. ເອົາຊະພີ່ນ້ອງເອີຍ ອັນນ່າ ເຈົ້າບໍ່ໄດ້ໄປບ້ານດົງບໍ່? ອາບນ້ຳມັນ ຍັງວ່າໄປຊື້ແນວຢູ່ແນວກິນ. ຍັງ ຈົນຮອດກ່ອນຍັງ. ເອົາ ອັນນີ້ລາວວ່າເອົາໃຫ້ເຕີມນ້ຳມັນເດີ. ໂດຍ. ໂດຍ ເອົາ ສູ້ໆເດີ ແຕ່ວ່າກະຄືເວົ້າຫັ້ນແຫຼະພີ່ນ້ອງ ວຽກງານເນາະ ຖ້າເຮົາບໍ່ເຮັດເຮົາກະບໍ່ມີ ເພາະສະນັ້ນກະສູ້ ແຕ່ວ່າຖ້າເຮົາເລື່ອງງານ ມັນກະຄິດວ່າມັນບໍ່ໂອເຄ ເຮົາກໍຖອຍອອກມາ. ໂດຍ. ລອງເບິ່ງເນາະ. ລອງເບິ່ງກ່ອນ ເດືອນໜຶ່ງກ່ອນ. ລອງເບິ່ງເດືອນໜຶ່ງວ່າຊັ້ນພີ່ນ້ອງເອີຍ. ໂອ້ຍ ຍັງມີເປົ້າໝາຍໄກຢູ່ເນາະ. ເອົາ ຊິພັກຈັກໜ້ອຍກໍບໍ່ມີເງິນ ບໍ່ມີແຫຼະ ຊິເງິນຊິຊື້ເຂົ້າກິນ ເຂົ້າກິນຢາກຊິໝົດແລ້ວ. ແມ່ຂ້ອຍໄປຫາໜໍ່ໄມ້ ມີແຕ່ຊື້ເຂົ້າກະໂລ ຈັກໜ້ອຍກໍບໍ່ໄດ້ກິນ. ປີນີ້ຍັງບໍ່ໄດ້ຮອດ ເຂົ້າຍັງບໍ່ໄດ້ສຸກຢູ່. ຢ້ານບໍ່ຄຸ້ມເລີຍເນາະ. ໂດຍ. ວ່າເຮັດໄຮ່ຍັງບໍ່ພຽງພໍຊິກິນເຂົ້າ ຍັງບໍ່ຮອດປີ. ຫາຊ່ອຍກັນເອີຍ ຄືວ່າຫຼາຍຄົນຢູ່. ຫຼາຍຄົນໄປຫາໜໍ່ໄມ້. ຫາຄົນຊ່ອຍ ຫຼາຍຄົນຫາຊ່ອຍກັນເອີຍເນາະ ທາງຄອບຄົວ ແບບຄົນລະເກັບ 10 ກັບ 20 ກໍຊື້ເຂົ້າ. ພໍ່ແມ່ຂ້ອຍວ່າຊິຊື້ເຂົ້າກິນ ວ່າເຂົ້າໝົດແລ້ວ. ໄປຫາເງິນໄປຫາໜໍ່ໄມ້ ມື້ພໍ່ຂ້ອຍໄປຮັບຈ້າງເຂົາກໍຊື້ເຂົ້າກິນ. ຊື້ເຂົ້າກະໂລນັ້ນ ມື້ນັ້ນກໍຄືກັນ ໄປຈ້າງຕັດຫຍ້າກ້ວຍກໍຊື້ເຂົ້າກິນ. ເອົາ ບໍ່ໄດ້ເນາະ ຊື້ເຂົ້າກິນ ຈັກໜ້ອຍກໍບໍ່ມີເຂົ້ານັ້ນແຫຼະ. ເອົາງ່າຍໆຊະ ຫ່ວງທາງຄອບຄົວພີ່ນ້ອງ ຫ່ວງແນວຢູ່ແນວກິນເນາະ ການຢູ່ການກິນນີ້ແຫຼະ ທາງນ້ອງເພິ່ນກໍເລີຍຕັດສິນໃຈເຮັດງານ. ດີແລ້ວ ດີແລ້ວ. ອັນນີ້ອັນທາງນ້າບ່າວໃຫ້ໄວ້ເຕີມນ້ຳໝອກນ້ຳມັນເດີ ແລ້ວແຕ່ເຈົ້າຊິອັນຈັດແຈງເອງເດີ. ຂ້ອຍຊິເຕີມນ້ຳມັນ ບໍ່ໄດ້ເຕີມນ້ຳມັນ ຈັກໜ້ອຍກໍບໍ່ໄດ້ໄປ ມັນບໍ່ມີເງິນ ຊິຂາດ. ຂາດງານອີກເດ້ເນາະ. ໂດຍ ເຂົາບໍ່ໃຫ້ແລ້ວແຫຼະ. ເອົາ ຊິເຕີມນ້ຳມັນກໍໄດ້ເດີຊະເດີ. ໂດຍ. ເອີຍ ພໍ່ຂ້ອຍໄປຫາ ແມ່ຂ້ອຍໄປຫາໜໍ່ໄມ້ ຊິຊື້ເຂົ້າກິນແດ່ ຊິເຕີມນ້ຳມັນໃຫ້ຂ້ອຍໄປຢູ່ນັ້ນ. ເນາະ ເອົາຊະພີ່ນ້ອງເນາະ ຟັງໄປນັ່ງມາມືດແລ້ວ ມາສຳພາດທາງນ້ອງເພິ່ນນີ້ແຫຼະ ມື້ທີສາມເນາະ ພຸ້ນລະ ດຽວວັນເວລາຈັ່ງໃດກໍຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ແລະ ຄ່ອຍເຮັດໄປສູ້ໄປພີ່ນ້ອງເອີຍ. ໃຫ້ທາງນ້ອງເພິ່ນໄປອາບນ້ຳອາບໃນ ເຮົາກໍຊິແຍກຍ້າຍເມືອໝ່ອງພັກໝ່ອງເຊົາພຸ້ນແຫຼະບາດນີ້ເນາະ. ໂດຍ. ເອົາ ລາພີ່ລານ້ອງໄດ້ກໍລະລູກ. ຂອບຄຸນຂອບໃຈເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ຢູ່ປະເທດໃດແຂວງໃດ ຂອບຄຸນເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບຄຸນຂອບໃຈທາງເບົາສຽງແດ່ ໃຫ້ຢູ່ດີມີແຮງ ທາງທີມງານໝົດທຸກຜູ້ທຸກຄົນ ຂອບໃຈອີ່ຫຼີເດີ ທີ່ຊ່ວຍຄອບຄົວເຮົາ. ເອົາ ເອົາແຫຼະເນາະ ເອົາໄມ້ມາໃຫ້ນະວ່າບັດ ຄ່ຳມືດແລ້ວພີ່ນ້ອງ ອັນນັ້ນບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ອັນນີ້ລະ. ໂອເຄນ້ອງ ໄປຫັ້ນລະ ຕາມນັ້ນແຫຼະເນາະ. ໂອ້ຍ ພີ່ນ້ອງເອີຍ ຈົນຄ່ຳຈົນມືດເນາະ. ຈົນ ເອົາ ອາບນ້ຳອາບໃນເນາະ. ຫູ້ ພຸ້ນແຫຼະນີ້ເນາະ. ເອົາ ເປັນຈັ່ງໃດອ້າຍ? ສະບາຍດີ ມາແຕ່ນະມັດສະການ ມາແຕ່ລວມເນາະ. ໂດຍ. ນີ້ແຫຼະເນາະ ຕ່າງຄົນຕ່າງແຍກເຮັດວຽກເຮັດງານ. ໄປກັບກ່ອນບັດນີ້ເດີນ້ອງໄທ. ໂດຍ. ສະບາຍດີ. ແມ່ຄ້າ ໂອ້ ຫາໜໍ່ໄມ້ເນາະ. ມື້ອື່ນໄປບໍ່ມື້ອື່ນນີ້? ໄປມື້ອື່ນ ໄປເນາະ. ໄປ. ໂທ້ ຫອມເລີຍພີ່ນ້ອງ. ກິນເຂົ້າກ່ອນຊິເມືອ. ເອົາເລີຍ ເອົາເລີຍ ແຊບໆ ແຊບ ແອມເລີຍ ກິນ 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 ພາກັນກິນໂລດ. ໂອ້ ຍຸງຫຼາຍແທ້ເນາະ. ໂດຍ. ເນາະ ເອົາເລີຍອ້າຍເດີ ກັບກ່ອນ. ໂອ້ຍເນາະ ໄປ ໄປໜ້ອຍເນາະ. ຄຶ້ມຟ້າຄຶ້ມຝົນແລ້ວປະຈັກອັນນີ້ເນາະ. ເອົາ ກໍນີ້ແຫຼະພີ່ນ້ອງເອີຍ ຕິດຕາມຊີວິດທາງນ້ອງເພິ່ນເນາະ ເຮັດວຽກເຮັດງານ. ໂອ້ຍ ໜ້າຕິດຕາມພີ່ນ້ອງເນາະ ທາງນ້ອງເພິ່ນກໍເຮັດວຽກງານຂະຫຍັນຕະຫຼອດ. ນີ້ກະແຫຼະພີ່ນ້ອງ ລຸ້ນເບິ່ງນຳກັນ ທາງນ້ອງເພິ່ນກະໃຝ່ຝັນ ກະວຽກງານມັນໄດ້ເຮັດແລ້ວ ກະວ່າຢາກສູ້ໄປຈັກເດືອນໜຶ່ງກ່ອນວ່າຊັ້ນ ແລ້ວຈັ່ງເປັນຈັ່ງໃດກະຈັ່ງວ່າກັນ ແຕ່ວ່າກະຫັ້ນແຫຼະພີ່ນ້ອງ ຕິດຕາມເບິ່ງນຳກັນອີກຕໍ່ໄປ. ຄວາມມຸ່ງໝັ້ນເນາະ ຄວາມມີເປົ້າໝາຍນ້ອງເພິ່ນນີ້ພີ່ນ້ອງເອີຍ ໜ້າສະໜັບສະໜູນເນາະພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະເນາະ ທາງໝູ່ແຊງກະຊ່ອຍທາງນ້ອງເພິ່ນໄວ້ເຕີມນ້ຳໝອກນ້ຳມັນ ໝ່ອງຄ່າໄປເຮັດວຽກເຮັດງານ ມັນກະໄກແດ່ໄດ໋ພີ່ນ້ອງ ໝ່ອງໄປເຮັດວຽກເຮັດງານລາວນີ້ ປານນີ້ປະມານເກືອບ 20 ຫຼັກພຸ້ນຈັກພີ່ນ້ອງ ໄປກັບກະເນາະ. ໄປຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.